ກະໄປມື້ວານນີ້ກະເປັນຮອບ ເອີ້ນວ່າເປັນຮອບຊິງຊະນະເລີດ ໃນຊຸດເອີ້ນວ່າ ດຽວຍິງຊາຍ ເນາະ. ໂຕນີ້ນີ້ດຽວຊິມາລາຍງານໄລຍະໜ້າ ເພາະວ່າຂ້ອຍກໍຕິດຕາມຄືກັນເນາະ ກໍມັກຄືກັນ ປກສ ໄດ້ຫຼຽນຄຳ ແມ່ນເນາະ. ປກສ ແມ່ນປະເພດຍິງ ໂດຍ ປະເພດຍິງພົບກັນ ປກສ ກະຊວງປ້ອງກັນຄວາມສະຫງົບເນາະ ພົບກັນກັບແຂວງຄຳມ່ວນ ໂດຍ ເນາະ. ແຕ່ວ່າທາງ ເອີ້ນວ່າຝີມືເນາະ ບໍ່ໄດ້ເໜືອກັນ ໂດຍ ຕ່າງແຕ່ວ່າລູກເກມສະມາທິເນາະ ແຕ່ວ່າການເຂົ້າ ລູກເຂົ້າໝາກ ແລະ ການຕີໄດ້ປຽບກ່ອນກໍແມ່ນກະຊວງປ້ອງກັນຄວາມສະຫງົບ ໂດຍ ມີຄວາມໝັ້ນໃຈ ແລະ ຕີທ່ຽງກວ່າ ໂດຍ ເນາະ. ແລ້ວກໍຄື ບາດນີ້ຄັນວ່າຜູ້ຊາຍ ປະເພດຜູ້ຊາຍກໍຄືນະຄອນຫຼວງວຽງຈັນ. ຄັນເວົ້າຈັ່ງຊັ້ນ ຄືວ່າມີພາບຕົວະ ມີພາບ ເອົາຂຶ້ນມາເລີຍ ແລ້ວກໍແລ້ວ ຄັນໄດ້ເວົ້າແລ້ວກໍເອົາຂຶ້ນມາເລີຍ ເນາະ. ເອົາພາບກິລາເປຕັງ ແມ່ນ ເພາະວ່າໜຸ່ມກີນ້ອຍອັນໄປເກັບກຳມາຢູ່ເດ້ ເດ້. ໂອ້ ເຮັດເປັນສະກຸບມາພ້ອມໜ້ອຍໜຶ່ງ. ເອົາໃຫ້ທ່ານຜູ້ຊົມຕິດຕາມນຳກັນເລີຍເປັນໃດເນາະ. ກັນກິລາເປຕັງໃນຮອບຊິງຊະນະເລີດປະເພດຊາຍດ່ຽວ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ລະຫວ່າງນະຄອນຫຼວງວຽງຈັນພົບກັບແຂວງສະຫວັນນະເຂດ. ນັກກິລາໄດ້ແກ່ ທ້າວ ມອນນຸລັກ ຕຸ້ມລຳພອນ, ຜູ້ຝຶກໄດ້ແກ່ ທ່ານ ພູວະດີ ໜູວໍລະວົງ ແລະ ນັກກິລານະຄອນຫຼວງໄດ້ແກ່ ທ້າວ ພຸດທະລາ ແກ້ວກັນນິກາ, ຜູ້ຝຶກໄດ້ແກ່ ທ່ານ ວັດທະນາ ສີໂພນໄຊ, ກຳມະການຕັດສິນໄດ້ແກ່ ທ່ານ ຄຳຫຼ້າ ລະກັນແກ້ວ. ລຳດັບຕໍ່ໄປ ຫຼັງຈາກແນະນຳນັກກິລາ ແລະ ຄະນະກຳມະການ ແລະ ພ້ອມດ້ວຍຄູຝຶກທັງສອງທີມແລ້ວ, ກະຕໍ່ມາກະແມ່ນທາງຄະນະການນຳ ຫຼື ທາງສະຫະພັນກິລາເປຕັງລົງມາສຳຜັດມືກັບນັກກິລາທັງສອງຝ່າຍ, ບໍ່ວ່າຈະເປັນນະຄອນຫຼວງວຽງຈັນ ແລະ ນັກກິລາຈາກແຂວງສະຫວັນນະເຂດ. ສຳລັບສະຫວັນນະເຂດນີ້ກະເອົາຊະນະແຂວງວຽງຈັນມາເຂົ້າສູ່ຮອບຊິງ ແລະ ສຳລັບນະຄອນຫຼວງກະເອົາຊະນະແຂວງຊຽງຂວາງເຂົ້າມາໃນຮອບຊິງ. ຄວາມສະຫງົບ ນັກກິລາໄດ້ແກ່ ຮ້ອຍຕີ ນາງ ໂບວິລັກ ເທບພະກັນ, ຜູ້ຝຶກໄດ້ແກ່ ທ່ານ ພັນໂທ ໜໍ່ຄຳ ສີຫາລາດ. ນັກກິລາແຂວງຄຳມ່ວນໄດ້ແກ່ ນາງ ຈິນດາວອນ ສຸກສະຫວັດ, ຜູ້ຝຶກໄດ້ແກ່ ທ່ານ ໄຊຍະວົງ ມາກວິໄລ, ກຳມະການຕັດສິນໄດ້ແກ່ ທ່ານ ບົວລະພັນ ນັນທະວົງ. ຫຼັງຈາກແນະນຳເປັນປະເພດຮອບຊິງຊະນະເລີດຊາຍດ່ຽວຮຽບຮ້ອຍແລ້ວ, ແລ້ວກະມາແນະນຳຮອບຊິງຊະນະເລີດຄວບຄູ່ກັນໄປເປັນປະເພດຍິງດ່ຽວເນາະ, ພົບກັນລະຫວ່າງກະຊວງປ້ອງກັນຄວາມສະຫງົບ ພົບກັບແຂວງຄຳມ່ວນ. ສຳລັບກະຊວງປ້ອງກັນຄວາມສະຫງົບນີ້ກໍເອົາຊະນະແຂວງບໍ່ແກ້ວເຂົ້າມາໃນຮອບຊິງ. ສຳລັບແຂວງຄຳມ່ວນນີ້ກໍສາມາດເອົາຊະນະແຂວງຫົວພັນ ແລະ ກໍມາພົບກັນໃນຮອບຊິງຊະນະເລີດ. ສຳລັບຜົນການແຂ່ງຂັນຮອບຊິງຊະນະເລີດປະເພດຊາຍດ່ຽວເນາະ ກໍຖືວ່າປາກົດວ່ານະຄອນຫຼວງວຽງຈັນເອົາຊະນະແຂວງສະຫວັນນະເຂດໄປໄດ້ດ້ວຍສະກໍ 11 ຕໍ່ 10 ຄະແນນ. ໃນເກມການແຂ່ງຂັນນັ້ນ ຖືວ່າຄູ່ຄີສູສີ ເປັນຝ່າຍ ແຕ່ລະຝ່າຍນີ້ໄດ້ປຽບເສຍປຽບກັນເລັກນ້ອຍ, ແຕ່ສຸດທ້າຍ ທ້າຍໆຂອງເກມນັ້ນກໍຄືແຂວງສະຫວັນນະເຂດນີ້ ສາມາດເອີ້ນວ່າເອົາຄະແນນຂຶ້ນໄປຮອດ 10 ຄະແນນກ່ອນ ຖືວ່າຖືແຕ້ມໄດ້ປຽບ. ສຳລັບນະຄອນຫຼວງວຽງຈັນນີ້ໄດ້ 8 ຄະແນນ, ແຕ່ວ່າມາພິກລັອກເນາະ, ຍັງມີຄວາມທຸ່ນ ຍັງມີຄວາມທ່ຽງ, ແຕ່ສະຫວັນນະເຂດນັ້ນ ເອີ້ນວ່າມີໂອກາດແລ້ວ ແຕ່ວ່າບໍ່ສາມາດຄວ້າໄດ້, ກໍເລີຍເປັນຝ່າຍນະຄອນຫຼວງວຽງຈັນ ເອົາຊະນະໄປໄດ້ດ້ວຍສະກໍ 11 ຕໍ່ 10 ຄະແນນ. ສຳລັບປະເພດຍິງດ່ຽວນີ້ກໍຖືວ່າຕ່າງຝ່າຍຕ່າງເຊັ່ນດຽວກັນເນາະ, ຄູ່ຄີສູສີກັນຄືກັນເນາະ, ຕ່າງຝ່າຍຕ່າງຂຶ້ນນຳ, ຕ່າງຝ່າຍຕ່າງບຽດ, ຕ່າງຝ່າຍຕ່າງຖືວ່າຂຸດເອົາເຕັກນິກຂອງແຕ່ລະທີມອອກມາ, ແຕ່ວ່າກະຜົນການແຂ່ງຂັນອອກມາແລ້ວເປັນເອກະສັນ ກໍຄືເປັນກະຊວງປ້ອງກັນຄວາມສະຫງົບ ຫຼືວ່າ ປກສ ເອົາຊະນະແຂວງຄຳມ່ວນໄປໄດ້ 8 ຕໍ່ 9 ຄະແນນນັ້ນເອງເນາະ. ຖືວ່າຈົບການແຂ່ງຂັນ. ຂອບໃຈຮ້ານອາຫານລາວາທີ່ໃຫ້ການສະໜັບສະໜູນ. ຢ່າລືມກໍແລ້ວກັນ ຜູ້ໃດທີ່ວ່າຢາກຈະໄປສຳຜັດ ຢາກໄປນັ່ງຈິບຊິວໆ ໄປຟັງເພງ ຢ່າລືມກໍແລ້ວກັນ ຮ້ານອາຫານລາວາ ອາຫານແຊບ ບັນຍາກາດດີ ມີໂປຣໂມຊັນຫຼາກຫຼາຍ ບ້ານໜອງພະຍາ. ແລະ ວັນທີ 22 ເດືອນ 11 ນີ້ ຢ່າລືມເດີພີ່ນ້ອງເດີ ໄປມ່ວນມັນນຳກັນ. ເຈົ້າ ນັ້ນກໍຄືເອີ້ນວ່າການແຂ່ງຂັນກິລາປີຕັງເນາະ ຊຸດດ່ຽວຍິງດ່ຽວຊາຍຂອງມື້ວານນີ້ ສຳລັບມື້ນີ້ເນາະ ມື້ນີ້ຈະເປັນແຂ່ງຂັນເປັນຄູ່. ເຈົ້າ. ຄູ່ຊາຍ ແລ້ວກໍຄູ່ຍິງ ແລ້ວກໍສະຫຼັບກັນຍິງຊາຍ. ໂດຍ. ຈະເປັນຮອບຊິງອີກ. ມື້ອື່ນຈະເປັນມື້ມອບຫຼຽນລາງວັນຂອງກິລາເປຕັງເນາະ.